ສຽງມັນຫຍັງລະລີ ດັງຕຶດໆໆໆຫັ້ນນະ. ເປີດໄວ້. ຕູ້ນ້ອຍ ມອດໄວ້ກ່ອນ. ໂອ້ ຄັນບໍ່ມອດແລ້ວມັນແບັດມັນນັ້ນເດ້. ໝົດທຸກເອງ. ໂທລະສັບເປີດຢູ່ນີ້ ຕຸ້ຍຕິກ. ອ່ະ ແລ້ວອັນໂຕນຢູ່ລຸ່ມຫັ້ນ ອັນດຽວ ນີ້ແຫຼະ ຂຶ້ນມາແລ້ວ. ປາຫັ້ນຍັງຈອມເຮັດໂພດຢູ່ລາວ ໂພດ ແທ້ ໆ. ໄປນະ ມັນຈັບໄປຫຼິ້ນຢູ່ເຮືອນຈີນຫັ້ນ ຈັບຫຼິ້ນຫຼາຍ ແບນຖິ້ມໝົດ. ແລ້ວຕູ້ອັນຄິວນັ້ນຢູ່ນຳໃຜ? ໂຕນັ້ນ ຈັກ ລະໄປ. ໂຕໃຫຍ່ໆຂອງໂນນນັ້ນເນາະ. ເອີ ນັ້ນມັນໄປແຊ່ຝົນແລ້ວ ປົດແລ້ວ ປົດແລ້ວ ຖິ້ມແລ້ວ ໃຫ້ຈອມແຊ່. ເບິ່ງຊີດີ ເບິ່ງຊີດີ ເບິ່ງນູນນັ້ນນະ ມັນໄປຫຼິ້ນປົດແລ້ວເດ້. ໂອ້ ປົດແລ້ວ ກຸມເບິດຫຍັງເນາະ. ເຂົາຫຼິ້ນກັນ ຫຼິ້ນກັນສຽບໄຟປ່າຫັ້ນ ກໍໄໝ້. ໂອ້ ຂອງອັນນາບັກຄູນກໍປົດແລ້ວເດ້. ດຽວນີ້ຍັງແຕ່ຂອງອີຕິກກັບຂອງອີລີຫັ້ນ. ລີກໍຍັງ ຍັງ. ຂອງອີລີມັນແບບວ່າບໍ່ໄດ້ມີອັນນັ້ນເນາະ. ຖ້າມັນໄດ້ໄຟມາ ມັນອາດຈະເອົາມາໄວ້ພີ້ ປາລຸ່ມຢ້ານເຂົາຈັບ. ຢ້ານ ບໍ່ ຈະໄປແປງກະແຈໃສ່ໃຫ້ລາວ. ເຂົາເອົາໄວ້ເນົາ ລາວເອົາໄວ້ຢູ່ນອກ. ເອົາໄວ້ໃນຫ້ອງຫັ້ນ ກະແຈມີບໍ່ລະ? ບໍ່. ໃສ່ກະແຈຫັ້ນ ເຮັດອັນນີ້ນະ ໄລ່ກ່ອນ ກະແຈຄໍນີ້ນະ ໃສ່ແບບນີ້ນະ. ມີແຕ່ອັນນາລັກ ແລ້ວເຂົາເຮັດອາຫານປາຢູ່ນອກ ຈຶ່ງກໍໄປຢາກງົມ ຢ້ານຈະເວົ້າ. ບໍ່ ກະແຈໃສ່ກະລາວກໍໄດ້ ເຮືອນຫັ້ນນະ. ຄັນອັນນັ້ນນະ ກໍຈະໄດ້ເອົາໄວ້ຢູ່ເໜືອເອົາ. ວ່າໃສ່ກະແຈເອົາ. ເຈົ້າກໍໄປຕໍ່ກະແຈຫັ້ນ ໂອ້ຍ ໜ້ອຍດຽວໜຶ່ງກະແຈ ໄປຕໍ່ຊັ້ນແຫຼະ. ໄດ້ ຕ່າງເອົາໄວ້ເຄື່ອງຫຍັງແດ່ ບໍ່ທັນໄດ້ເຂົ້າໄປກວນ. ມັນຫາບອອກໄປຊື້ກະແຈ ກະແຈກໍມີ ກະແຈຢູ່ຫ້ອງນ້ຳ. ນ້ອຍໆ ນ້ອຍໆກໍໄດ້ ນ້ອຍໆ. ຄ່າສັກບັດ ໃສ່ກະແຈໄວ້ກໍມື້ອື່ນມື້ກໍໄປຊື້. ເອີ ເຮັດໄວ້ບັດລາວມັນນອນຢູ່ເທິງພີ້ ແລ້ວກໍເຮົາໄດ້ໃສ່ກະແຈໄວ້ ເຄື່ອງເດັກຊິຮົບມາພີ້ໝົດ ຢູ່ລ້ອນຄົນລົງກັນດີເນາະ. ອັນນີ້ກໍໃສ່ເພິ່ນ ພວກເຈົ້າເພິ່ນກໍໄປໃສ່ເພິ່ນມີສອງຫຼັງເດ້. ຄັນວ່າອະນາຄົດ ຄັນມັນມາຢູ່ນຳເຮົາ ອັນນັ້ນເຮີບັກຍົງກັບອີຈອມເອົາ. ໃຫ້ເດັກນ້ອຍເຂົາຢູ່ ຄັນເຮົາຢູ່ ລີຂຶ້ນມານອນເທິງພີ້ ແລ້ວກໍຢູ່ເທິງພີ້ເລີຍ ນະລີເນາະ. ໄດ້ ຄັນອະນາຄົດຕື່ມມາປີໜຶ່ງສອງປີ ໂອ້ ມີເງິນກໍໄປປຸກຢູ່ຫັ້ນ ຂາຍໄປ ອັນນີ້ປານນີ້ ເອົາໄວ້ ປຸກຫຍັງ? ປຸກວິລາ ເຮັດມາດົນກວ່ານີ້. ເອີ ປຸກຢູ່ເຂດໃດ? ນີ້ ຕາຍນີ້ ປິ່ນໜ້າໃສ່ແບບຄຳນ້ອຍຫັ້ນນະ. ເປັນ ບໍ່ທັນຮູ້ ຖ້າເບິ່ງສະພາບ ເບິ່ງຕົວຈິງກັນເນາະ. ອະນາຄົດນະ ເຮົາເບິ່ງເຂດນີ້ຈະແມ່ນບ້ານໝົດເດ້ເນາະ. ອ່າ ແມ່ນແຫຼະ. ອັນນີ້ຄັນເຂົາເປີດວ່າ ເປີດແບບນີ້ ໂອ້ ທະບານເຕັມແລ້ວ. ແຕ່ເຂດນີ້ແທ້ຈະບໍ່ໃຫ້ເຂົາເຂົ້າມາຢູ່ ຍົກເວັ້ນແຕ່ເຜົ່າທົ່ງເຫຼືອງເຮົານີ້ແຫຼະ. ແມ່ນແລ້ວ ບໍ່ໃຫ້ຢູ່ ເຂົາແທ້ ໂອ້ ມາຢູ່ບໍ່ໄດ້ ຄັນມາຢູ່ ໂອ້ ແມ່ນຫຍັງກໍເສຍເບິດແຫຼະ. ຄັນເອົາພວກນັ້ນມາກໍ ເຂົາກໍມາເຕັມແລ້ວ ວ່າແຕ່ປານເພິ່ນເຂົາມາໝົດແຫຼະ. ແມ່ນ. ຊິໄດ້ເຮັດຮົ້ວໄວ້ດີດັກນີ້ ລ້ອມຮົ້ວ ໂອ້ ຕານ້ຳຈັບແຫຼະມັນນະ. ແມ່ນ ລ້ອມໝົດບ້ານນີ້ແຫຼະ ລ້ອມໄປໝົດເລີຍເດ້. ຄັນອະນາຄົດ ຄັນເປັນຢູ່ເຂດ ມີບ້ານມີເມືອງຢູ່ເຂດນັ້ນແນວໃດກໍຈະໄດ້ລ້ອມ. ຄັນເຈົ້າປິ່ນແທ້ ປຸກແລ້ວປິ່ນຫຼັງສະຄຳນ້ອຍ ໃຫ້ລາວປິ່ນໜ້າເພິ່ນນີ້ຄັກຄືກັນ. ວິລານະ ເຮັດສະດວກນັ້ນກໍໄດ້ລະ. ອະນາຄົດນີ້ນ້ອງບ້ານນຳກໍຈະໄດ້ໄປນອນພຸ້ນແລ້ວ ຄັນລາວໄດ້ຂຶ້ນເຮືອນ ຢູ່ເນີນີ້ຈະໄດ້ເປັນຫ້ອງອາວະຍາເດ້. ເອີ ເຂົາກໍໄປຢູ່ພຸ້ນແຫຼະເປັນຫຼັກ. ຕອນເຊົ້າກໍມາ ຕອນແລງກໍນີ້. ເຮົາກໍຊິມາຫຼິ້ນຢູ່ນີ້ຊື່ໆດອກ ຕອນແລງເຮົາກໍຊິເມືອ ເຈົ້າເຝົ້າໄວ້. ອະນາຄົດລາວ ຄືມັນກໍຢາກນອນພຸ້ນແຫຼະ ມັນກໍບໍ່ຢາກນອນເຮືອນແລ້ວເນາະ ກໍທ່ຽວມາ ເອົ້າ ມັນບໍ່ມອງນີ້ບາດນີ້. ເຮືອນນີ້ເຂົາມາຕິດເພດານ ແລ້ວກໍໃສ່ໄຟຕິ ກະໂລແລ້ວເນາະ. ຍັງ ຍິນເຂົານາຍຊ່າງມາເຮັດໄດ້ສອງມື້ແລ້ວ. ໃສ່ມັນຍັງ ຂ້ອຍກໍບໍ່ໄດ້ໄປເບິ່ງ. ເອີ ນາຍຊ່າງມາເຮັດຢູ່ຫັ້ນນີ້. ແມ່ນລະ ນາຍຊ່າງຢູ່ເຊີມາເຮັດ. ເຂົາເຮັດຫຍັງ ຕິດເພດານ? ເຮັດເພດານແດ່ ຕິດມັນຫຍັງແດ່ ຂ້ອຍກໍບໍ່ໄດ້ເບິ່ງ. ເອີ ເພດານມັນຕ້ອງຕິດກັບພັນກັບໄຟ. ໄຟແດ່ ໃສ່ໄຟແດ່ ໃສ່ ລະວ່າມັນໃຊ້ເງິນໝົດເທົ່າໃດ ລາວບໍ່ໄດ້ເວົ້າ. ເຮັດຫັ້ນກໍຍັງແຕ່ກະໂຫຼ ແລ້ວກໍແລ້ວຊິປານນັ້ນນະ. ເງິນເຂົາກໍບໍ່ມີຫຍັງແລ້ວເດ້ ແລ້ວໝົດ. ລາວວ່າຈະຂຶ້ນປີນີ້. ນີ້ ເມຍມັນຂໍວ່າບໍ່ໃຫ້ຂຶ້ນເທື່ອ ຂໍໃຫ້ຊື້ລົດໃຫ້ຕົວເອງກ່ອນ. ເມຍກໍໄດ້ລົດເກັງ ລາຄາ 200 ປາຍ. ເອີ ລົດນີ້ຊື້ໃຫ້ເຈົ້າ ຫຼືຊື້ໃຫ້ນົກເດ້? ເອົາກ່ອນ ເອົາກ່ອນ ໃຫ້ເຈົ້າກ່ອນ. ແຕ່ອັນ ແລ້ວກໍເອົາເງິນອີນົກຫັ້ນແດ່ ຕື່ມເງິນນ້ອງຄົນນັ້ນ. ວ່າເດືອນ 12 ເດືອນໜ້າເນາະ ຊັ້ນເນາະ. ໄດ້ຂອງເຈົ້າແລ້ວ ຂ້ອຍຊື້ໃຫ້ນົກ. ແມ່ນ. ໄດ້ຂອງຂ້ອຍແລ້ວ ພາກັນຫາເງິນ ຫາເງິນແລ້ວຊື້ໃຫ້ນົກ. ຊື້ໃຫ້ນົກ. ແມ່ນແລ້ວ ໃຫ້ມັນໄດ້ ກັນນະ ມາໃຫ້ມັນໄດ້ຜູ້ລະຄັນ. ບໍ່ຄືວ່າ ບັດນີ້ນ້ອງບໍ່ນຳອອກໄປທ່ຽວ ມັນກໍຢາກໄປລຸໄປທ່ຽວ ເນາະ. ໄປກໍໄປບໍ່ໄດ້ ມັນກໍຢ້ານນ້ອງບໍ່ນຳຈະປະຕົວເອງແທ້ນະ. ເອີ ຢ້ານ ໄດ້ລົດ ໃຫ້ມັນໄດ້ລົດຜູ້ລະຄັນ ສາມຄົນ. ເອີ ຄັນຢາກໄດ້ຂາຍດີກໍບໍ່ດົນກໍໄດ້ແລ້ວເນາະ. ໄດ້ ຄັນວ່າໄດ້ເພື່ອ ຄັນໄດ້ເພື່ອນີ້ນະ ໄດ້ເພື່ອນີ້ເຮົາກໍບໍ່ຢ້ານ. ຕ່າງອອກໄປທ່ຽວ ຂາຍໃສກໍໄດ້ເນາະ. ໄປໃສກໍໄດ້ຂາຍດີ. ນີ້ເຮັດຫຍັງ ໄປໃສກໍບໍ່ໄດ້ ເຂົາສ່ຽວໆຢູ່ເນາະ ເຂົາບໍ່ໃຫ້ເຮັດເດ້ເນາະ ໄດ້ໃບອະນຸຍາດ. ແລ້ວແຜນເຂົາວ່າຈັ່ງໃດໃບຫັ້ນນະ? ເຂົາວ່າລໍກ່ອນ ເຂົາວ່າລໍໜ້ອຍໜຶ່ງກ່ອນ. ລໍໜ້ອຍໆປານໃດ ດົນປານໃດບັດນີ້? ເຂົາບໍ່ໄດ້ເວົ້ານຳເຮົານະ ເຂົາວ່າ ເອີ ແນວໃດກໍຊິໄດ້ເບີນີ້ ລະວ່າແນວນີ້ນະ. ໄດ້ປົກກະຕິແລ້ວ. ແຕ່ວ່າບໍ່ຮູ້ມື້ຊື່ໆ. ເອີ ບໍ່ຮູ້ມື້. ນັ້ນແຫຼະ ເຮົາບໍ່ຢາກຮັກສາຫັ້ນ ໂອ້ ດຽວນີ້ນະ. ເວົ້າບໍ່ນຳເລັ່ງຕື່ມແມ່ ວ່າຈັ່ງໃດຊິ ຄັນແນວໃດຊິໄວຊິ ເງິນກໍໃຫ້ແລ້ວ. ເວົ້າອີກ ເງິນນີ້ຈ່າຍເບິດແລ້ວ. ເຂົາມາ ບໍ່ ບາງທີອັນຜູ້ເຮັດສະເພາະອັນຕື່ມນະ ບາງທີມັນຜູ້ໃດ ຈະໄດ້ບອກນ້ອງເລື່ອງ ນ້ອງໄປຖາມເບິ່ງດູ ຜູ້ໃດຜູ້ເຮັດສະເພາະອັນຕື່ມຫັ້ນນະ ຊີ້ນະ ເອົາຫາຈັກ 4-5 ລ້ານໜຶ່ງກະ ບາງທີມັນງ່າຍເຮີ້ຊີ້ນະ ລັດຄິວໃຫ້ແດ່ນະ ແບບລັດຄິວນະ ຈະໄດ້ລົມ ລົມກັນ. ເຂົາວ່າບໍ່ເກີນເດືອນນີ້ ເຂົາວ່າ ບໍ່ເກີນເດືອນນີ້. ເອີ ບໍ່ເກີນເດືອນນີ້ ເຂົາວ່າໄດ້ ສັງກະທານ ເບີບໍ່ໄດ້ໃຫ້ເທື່ອ ເບີຫຍັງ ໂຈະໄວ້ກັນນີ້ກ່ອນ ວ່ານີ້ນະ ເບີຫຍັງກຳເລີ່ມຈະແລ່ນ ວ່າແນວນີ້ນະ. ແຕ່ບໍ່ເກີນເດືອນນີ້. ເກີນເດືອນນີ້. ເຂົາມາຖາມ ເຂົາວ່າໄດ້ຢາ ຜະລິດຢາໄດ້ປະມານ 5,000 ຖົງ ລືມແລ້ວ ກໍຕາມຂ້ອຍ ຂ້ອຍຕອບເຂົາ ບໍ່ໄດ້ຫຼາຍ ບໍ່ໄດ້ເຮັດຫຼາຍ. ບໍ່ໄດ້ເຮັດຫຼາຍເທື່ອເນາະ. ເອີ ບໍ່ໄດ້ເຮັດຫຼາຍ ເງິນອັນເຮົາຂາຍຢານີ້ກໍລ້ຽງຈຸຄົນປ່າແດ່ ກໍປຸກເຮືອນອັນນີ້ເບິດ ແບບວ່າໝົດບໍ່ມີ. ຊື້ກິນຊື້ຢູ່ໝົດເລີຍ ກໍວ່າບໍ່ມີ. ກໍແມ່ນແທ້ເດ້ ເຮົາກໍປຸກເຮືອນ ດີ ແຕ່ເຮົາບໍ່ໄປດາວລົດກ່ອນ ຄັນດາວລົດກ່ອນເຂົາເຫັນ. ເອົ້າ ເຮົາກໍບໍ່ວ່າຫຍັງເນາະ. ເຮົາກໍບໍ່ຢ້ານເນາະ. ເປັນຫຍັງ ເຮົາກໍບໍ່ມີທາງອອກຢູ່ ເງິນເຮົາກໍຫາ. ໂອ້ ແຈ້ງແລ້ວ ຟ້າແຈ້ງແລ້ວເນາະ ບັດນີ້ເນາະ. ເບິ່ງຟ້າສາລີ ເອີ ຕົກແລ້ວ ສາວຕົກ. ໂອ້ ພຸ້ນນະ ບຸນຫຼອດຢູ່ພຸ້ນແຫຼະ ບຸນຫຼອດຢູ່ປ່າພຸ້ນແຫຼະ. ໂອ້ ຊູມເຫັນໄກເຕີບໄດ໋ນີ້. ໝໍບໍ່? ໝໍວ່າ ນີ້ໆໆ ເອົາແມ. ພຸ້ນແຫຼະ ພູຫັ້ນແຫຼະ ກິວຕົວນັ້ນແຫຼະ ບ່ອນເຂົາ. ກິວໃໝ່ນີ້ ຕົວນັ້ນ ໄມ້ຕົວນີ້ນີ້ ຕົວນີ້ນີ້ ນີ້ໆ ກິວນີ້ ກິວນີ້ ເອີໆ ນີ້ໆ ນີ້ ບໍ່ຄ່ອຍຂຶ້ນໄປຫັ້ນນີ້ ຕົ້ນໄມ້ຕົວນີ້ແຫຼະ. ຈື່ຢູ່ ໄມ້ຍາງຫັ້ນນະ. ເອີ ຕົ້ນໄມ້ຍາງຫັ້ນແຫຼະ ຂຶ້ນໄປຫັ້ນແຕ່ລະເທື່ອນະ. ນັ້ນແຫຼະ ນັ້ນແຫຼະ ຂ້ອຍກໍໄປສອງເທື່ອ. ໄປສອງເທື່ອ ຈະຢູ່ຫັ້ນກາຍ. ບໍ່ແທ້ ຢູ່ນີ້ບໍ່ຢູ່ແລ້ວ. ເອີ ບໍ່ຢູ່ແລ້ວ ໄປແລ້ວ ເອົາຂຶ້ນໄປ. ເມື່ອວານນີ້ມັນຢູ່ນີ້ ເຮົາໂທຕິດບໍ່? ຄັນມັນຮັບແທ້ແມ່ນ ຄັນບໍ່ຮັບແລ້ວແປບໍ່ຢູ່ນີ້ ໄປຢູ່ທາງອື່ນແຫຼະ. ໄປຫາແມ່ ຄິດຮອດແມ່ ຢາກກິນຕະປູ. ຕິດແມ່ຕິດພໍ່ນີ້ ຫຼີບໍ່ ອັນນັ້ນປົກເຖິງເດ້ນີ້ ຊີນນັ້ນນະ. ປົກແມ່ນເນາະ. ຊີນ ຕົວຊີນອັນນີ້ເກາະ ນີ້ເອົາຝາໝໍ້ນະປົກນະ ເອົາ ຝາໝໍ້ປົກ ຝາໝໍ້ນ້ອຍຫັ້ນເນາະ. ເອີ ອັນນັ້ນນະ. ເອີ ປົກໄວ້ ຊື້ອັນນັ້ນກ່ອນ ຈະໄປຊື້ອັນ ງ່ອມ ອັນງ່ອມກໍມີວ່າຢູ່ເນີຫັ້ນນະ. ເອີ ບໍ່ ອັນນັ້ນມັນງ່ອມໄປແລ້ວ. ຢູ່ເນີກໍມີ. ມັນຊ້ຳໃຫຍ່ສ່ຳນີ້ບໍ່ລະ? ເນີວ່າງ່ອມ. ກະນັ້ນ ໂອ້ ຈົບເລື່ອງເລີຍ ຊິໄປເອົາເນັກອັນໃຫຍ່ຢູ່. ເອີ ດຽວນີ້ລຸ້ນບໍ່ດັງໄຟແລ້ວ ຄັກໂພດ. ຄັກໂພດແລ້ວເນາະ. ເອີ ຂ້ອຍກໍສ້າງແລ້ວ ແຕ່ເກົ່າບໍ່ໄດ້ສ້າງນະ. ເຮັດເປັນແລ້ວຕິນີ້? ເອີ ເປັນແລ້ວ. ເປີດເຕົາແກັສເປັນແລ້ວ. ເອີ ນະ ສະບາຍບໍ່? ແມ່ນລະ ສະບາຍ ບໍ່ໄດ້ເອົາໄຟເອົາຟືນນະ. ແຕ່ເກົ່ານີ້ບໍ່ສ້າງ ອ້າວ ໄປໂລດັງ ຝົນຕົກກໍໄດ້ດັງ ອັນນີ້ແຫຼະ ໂອ້ ສະບາຍ ເປີດກໍສ້າງ. ຈະກິນໃດກໍເປີດແປັບ ແມ່ນ ກໍແລ້ວເນາະ. ຢາກກິນແລ້ວກໍເປີດດັງເອງ. ແຕ່ກີ້ຍັງບໍ່ສ້າງເທື່ອ. ບັດນີ້ສະບາຍຈ້າໂພດເນາະ. ສະບາຍຈ້າ ສະບາຍໂງ່ ສະບາຍຈ້າ ສະບາຍໂງ່ ສະບາຍຈ້າ ສະບາຍໂງ່. ເອົາສະບາຍ ຢູ່ລາໆໄດ້ເພິ່ນເດ້. ເພິ່ນສະບາຍຈ້າ ສະບາຍໂງ່. ເພິ່ນບໍ່ໄດ້ບຸປ່າບຸເຂົາ ບໍ່ໄດ້ເປຟືນຄືເກົ່າ. ເບິ່ງ ເລາະເບິ່ງອັນນີ້ກ່ອນ. ເອົາ ຢາອັນນີ້ແຫ້ງແລ້ວວ່າຊັ້ນນະ. ມັນອັນນັ້ນ ເອົາໄປຕາກແຕ່ມື້ໜຶ່ງ. ເອີ ແລ້ວຝົນຕົກຊະຕິ. ເອີ ມັນຝົນຕົກມື້ເຊົ້ານີ້ ເຮົາບໍ່ໄດ້ອອກຕາກ. ລົດນີ້ຈອດໄດ້ສອງຄັນໃນບ່ອນນີ້ເນາະ. ໄດ້ ສອງຄັນນີ້ ບ່ອນປູກເຮືອນ. ເອີ ພໍດີເລີຍ. ເອົາສອງຄັນເລີຍ. ບຸນນຳຄັນໜຶ່ງ ນ້ອງຄັນ ເຈົ້າຄັນໜຶ່ງ. ໂອ້ ອັນນີ້ແມ່ນອັນຢາສະໝຸນໄພເພິ່ນ. ໂອ້ ໂອ້ ມີຊິງວັດມາດຕະຖານຢູ່ນີ້ໄດ໋ນີ້. ແຕ່ລະຈອກພອງ. ນີ້ ງາມຢູ່ຈອກນີ້. ວ້າ ມັນເຂົາເຮັດອັນສວນນັ້ນຫຼາຍແທ້ວ່າຫັ້ນນະ ສວນໝາກໂມຈີນນີ້. ໂອ້ ໃນເສົາໄຟຢູ່ໝໍ້ນີ້ເນາະ ເຟືອງເນາະ ເສົາໄຟຢູ່ໝໍ້ນີ້ເນາະ. ເພາະວ່າຄັນອັນນັ້ນກໍຕໍ່ຫັ້ນມາເດີ ເນາະ. ໂອ້ ດີໂອ ບໍ່ໄດ້ເຫັນເສົາໄຟ ລືມເບິ່ງ. ນີ້ນະ ມັນຢູ່ນີ້ຊື່ໆ ແຕ່ວ່າມັນໄດ້ດຶງໝໍ້ແປງລົງໄດ໋ນີ້ນະເນາະ. ແລ້ວເຂົາດຶງຢູ່ພຸ້ນແລ້ວກໍມີຫວາ. ນີ້ນະ ເສົາໄຟນະ. ດຶງຕົວໝໍ້ນີ້ເນາະ ຕົວນີ້ເນາະ ມັນກໍດຶງມາໃສ່ພີ້ເລີຍແຫຼ້ວ ໃສ່ເສົາຫັ້ນເສົາໜຶ່ງກໍແລ້ວຊື່. ໂອ້ ມາຕໍ່ລຳດັບ 30 40 ນີ້ ເອີ ບອກນ້ອງຕໍ່ເລີຍແຫຼະ. ອ້າວ ປະມານນັ້ນແຫຼະ. ຄັນເຂົາວ່າວົງປະມານ 30 40 ນີ້ ເອີ 30 40 ລ້ານເຮັດເລີຍເນາະ. ດຽວກໍເຮົາໄປຊື້ມາຍິກມາຍ່ອຍ ແມ່ນ ຊື້ຈັກມາ ຊິກໍຊື້ນ້ຳມັນມາເຕີມຫຍຸ້ງໆ ຫຍຸ້ງ ຫວາ ເສຍຄ່າໄຟເອົາ. ມັນນັ້ນແຫຼະ ມັນສະບາຍ ເບິ່ງນັ່ງສາກໂທລະສັບໄດ້ເບິດ. ໂອ້ ອັນນີ້ຈັກ ອັນນີ້ກໍຍັງບໍ່ໄດ້ສາກໂທລະສັບນະ. ບໍ່ປານໃດເນາະ. ແມ່ນ. ໂອ້ ວິວດີເດ້ ວິວດີເດ້ ເຂດນີ້. ເຮືອນກັນປຸກຢູ່ລຸ່ມນີ້ກໍໄດ້ນະ ນະ ວິວວ່າຄັກ. ຍິນອັນນ່າ ແມ່ນຫຍັງເກາະ ອັນນ່າ ເຈດາລີຊື່ ແມ່ຈັນດາລີ. ເອີ ລາວວ່າຈະມາປຸກເຮືອນເດ້. ລາວຢູ່ສະຫະລັດບໍ່ເນາະ. ເອີ ເອີ ລາວວ່າຈະມາປຸກເຮືອນ ປຸກ ຫຼັງນັ້ນກໍແມ່ນລາວປຸກເດ້ ຫຼັງຄຳນ້ອຍຢູ່ຫັ້ນນະ. ຄັນລາວມາປຸກຢູ່ນີ້ກໍແຮ່ງຄັກ. ລາວວ່າຈະມາປຸກເຮືອນ. ປຸກລຽນໄປນີ້ເລີຍ. ເຮັດບຸນນຳວ່າວາງແຜນເບື້ອງຕົ້ນແມ່ນເຮັດໄວ້ປຸກ ບ່ອນປຸກເຮືອນນະ. ປຸກ ຖ້າຢາກປຸກກໍປຸກຊະນີ້ແຫຼະ ປຸກເປັນເຮັດອັນນ່າ ໂຮມສະເຕ. ໄປເນາະ ຄັກນີ້ຫວາ. ເອີ ວິວກໍດີອີກ. ຕື່ນມາໄດ້ຮັບທຳມະຊາດເລີຍ ລົມເຢັນ. ປຸກຊ່ຳນີ້ກໍໄດ້ອັນນີ້ ຊ່ຳຫ້ອງ ຊ່ຳຕຶກນີ້ເລີຍນະ ເປັນສອງຫ້ອງ. ອະນາຄົດມັນຕ້ອງມີຄົນມາປຸກ. ບຸນນຳກໍວ່າຊິປຸກ ປຸກເຮັດເປັນແບບຄືອັນນ່າ ບ່ອນທ່ອງທ່ຽວນະ. ແມ່ນ ປຸກແບບວ່າຫ້ອງພັກເນາະ. ຄົນມາຊົມມາອັນນັ້ນ ກໍມານອນ. ຕ້ອງມີກິດຈະກຳໃຫ້ເຂົາເຮັດກ່ອນ ອັນໜຶ່ງ ເອົາ ແລ້ວອັນນັ້ນບໍ່ເຮັດໃຫ້ນີ້ ອັນສວນ ອັນເຮືອນຮົ່ມຫັ້ນນະ. ເຮັດແລ້ວເລີຍເຮືອນຮົ່ມ. ບໍ່ ແລ້ວບໍ່ໄດ້ປູກຜັກເທື່ອນີ້. ບໍ່ໄດ້ປູກ ມັນແບບວ່າເຈ້ງບໍ່ສ້າງ ໂອ້ ໄດ້ປູກ ແຕ່ຖ້າເຮົາປູກຫັ້ນມັນບໍ່ໄດ້ກິນຜັກນະ ມັນບໍ່ງາມ. ມີແຕ່ອັນນ່າ ຊອກຈ້າງຄົນເອົານີ້ ຈ້າງຄົນມາເຮັດທົດລອງເຮົາເບິ່ງກ່ອນ. ວ່າຈະມາປູກຈັກເທື່ອໜຶ່ງສອງເທື່ອກິນເບິ່ງນະ. ຄັນວ່າເຮົາປູກບໍ່ໄດ້ກິນລະ ຍົກມາພີ້ເອົາ. ເສຍເງິນລະຍົກມາຍາມຝົນເອົາໄວ້. ມັນປະກອບໄດ້ເດ້ ມັນຍົກປະກອບໄດ້ເດ້ເນາະ. ແມ່ນລະ ຍົກມາກໍໄດ້. ນີ້ຍົກໂຕນີ້ຂຶ້ນມານີ້ກໍເນາະ. ເອົາຈັບພຸລະລະ ພຸລະລະ. ຄັນບໍ່ຊັ້ນກໍຍົກມາປູກພີ້ກໍໄດ້ນະ. ຂ້ອຍກໍວ່າແຫຼະ ມັນ ຄັນປູກຫັ້ນດິນບໍ່ງາມ. ຢູ່ພຸ້ນມີແຕ່ຍາມເຮັດ ແລ້ວເຂົາມາເຮັດກິນ. ເຮັດຢູ່ພີ້ເອົາ ເຂົາມາເກັບຢູ່ພີ້ເອົາ ເຮົາເຮັດປະໄວ້ແລ້ວ ບໍ່ຢາກເຂົາຫັ້ນປູກຜັກໄວ້ ຢາກກິນກໍມາເກັບເອົາຢູ່ພີ້ເອົາ. ແມ່ນ ປະຫັ້ນເຂົາກໍບໍ່ເບິ່ງຄືເກົ່າດອກ. ບໍ່ໜຶ່ງມັນຈະຂາດຈະເປຈະໂປດ. ໂອ້ ລົງທຶນຫັ້ນມາຫຼາຍເຕີບ. ແມ່ນບໍ່? 5 ລ້ານປາຍບໍ່? ເຮົາຍົກປະພີ້ ເຮົາກໍໄດ້ເບິ່ງເດ້. ອັນນ່າ ເຮັດໂຕນັ້ນ ໂຕນີ້ມັນໂຕນັ້ນ. ຕ່າງປູກອັນໜຶ່ງໄວ້ກິນເຮົາແດ່ ໃຫ້ເຂົາເກັບນຳແດ່ ຊິເຮົາກໍປູກໄດ້ຢູ່ ຄັນເອົາດິນໃໝ່ມາໃສ່ເອົາ. ເຮັດເປັນຮ້ານສູງຂຶ້ນເລີຍກໍໄດ້ ຫຼືວ່າເຮັດຢູ່ລຸ່ມມັນກອງຫັ້ນ. ກອງນ້ຳ ບອກລາວຈ້າງເຂົາໄປ. ໃຫ້ເຂົາ ໃຫ້ພວກອັນຊ່າງເຮັດສວນແທ້ໆນະ ມາເຮັດຫັ້ນນະ. ຄັນເຂົາມາເຮັດນີ້ບໍ່ເກີນ 2 ມື້ກໍ ແລ້ວ. ໜ້ອຍໜຶ່ງ. ເຮົາກໍຊື້ແກ່ນຜັກ ເຮົາຢາກເຮັດຫຼາຍໆຊະນິດ ປູກປະໄວ້. ເຮືອນຮົ່ມປູກຍາມໃດກໍໄດ້ເດ້ ກໍຍັງວ່າເຮືອນຮົ່ມສາມາດປູກໄດ້ທຸກລະດູນະ. ຄັນເຮົາມັນປູກນຳ. ນ້ຳມັນກໍມີຢູ່ດີ ສະບາຍແລ້ວເດ້. ກອກມາໃສ່ກໍໄດ້ລົງ ເຮັດສະປຣິງຄືນັ້ນ ໃສ່ສະປຣິງເວໃສ່ເລີຍ ດຽວເປີດກອກອີກທີແລ້ວ. ເບິ່ງຈະບອກລາວເອົາມາເຮັດ ເຮັດຢູ່ນີ້ກໍໄດ້ນະເນາະ ສະບາຍ. ເຮັດຢູ່ຫັ້ນກໍໄດ້ ແລ້ວແຕ່ ຄັນພວກເຈົ້າວ່າບໍ່ກີດນີ້ ໄວ້ແຈ້ງສົນຫັ້ນກໍໄດ້. ກໍແຮກດີ ໄວ້ສົນຫັ້ນນະເນາະ. ມັນຈຸປວກໄວ້ຫັ້ນນະ. ເອົາມາພີ້ເນາະ. ມາທາງເທິງໄປເອົາອັນນັ້ນ. ນ້ຳເຮົາກໍມີພຽງພີ້ເລີຍເດ້ ແຕ່ກີ້ບໍ່ມີນ້ຳເດ້. ເຮົາກໍ ເຮົາຕໍ່ມາ ເຮົາກໍຕໍ່ໄວ້ຫັ້ນກອກໜຶ່ງໄວ້ ເວລານັ້ນເຮົາກໍເປີດຊະຫັ້ນ. ປູກຜັກພີ້ແລ້ວ ບັດປູກໃຫຍ່ແລ້ວ ເຂົາມາເກັບກິນພີ້ເອົາ. ອັນໃດກໍອີເມັນເທິງໆ ແຫຼະ ບ່ອນລວມຢູ່ລຸ່ມກໍໃຫ້ເຂົາຢູ່ປົກກະຕິຊື່ໆ. ສອງຄົນເຮົາວ່າຈະເອົາມາ. ຈັກຈະເອົາມາຍາມໃດບໍ່ຮູ້ເທື່ອ. ມື້ໜຶ່ງເຂົາເຮັດສວນໝາກໂມ ເອົາມາບໍ່ໄດ້ແລ້ວ ຄັນເຂົາບໍ່ມີທາງໄປຢຽບແລ້ວ ໄປຢຽບສວນເຂົາກໍໄດ້. ກໍໄດ້ຖອດອອກໄດ້ ຖອດອອກມາ. ຈອດຕິດເບິດ. ຮະ? ຈອດຕິດເບິດເລີຍ. ເອົາບົນເຄາະສຸບໃສ່ລາວະ. ບໍ່ ຈອດເບິດເລີຍ. ຕີນກໍຈອດ ແມ່ນຫຍັງກໍຈອດເບິດ ເອົາເຫຼັກຈອດເບິດເລີຍ. ເອົາເຫຼັກຈອດ ຈອດ ຈອດໝົດ. ຄືວ່າສຸບໃສ່ລາ ສະດອກບໍ່ແມ່ນເນາະ. ບໍ່ ຈອດເອົາ. ຈອດໝົດເລີຍ. ຄລິບນີ້ລາກັນໄປທຸກຄົນ ສະບາຍດີ.